ໄປກັບກ່ອນເດີ. ໂດຍ ໂດຍ. ເດີນທາງປອດໄພເດີ. ເດີນທາງປອດໄພ. ລົງເດີນທາງເດີ. ກິນແຕ່ກັບຫຼາຍເດີ ມັນຊິເປືອງ ຫັດກິນເຂົ້ານຳແດ່ ຈັ່ງຊັ້ນຕົວະ. ມື້ບໍ່ມີກັບຊິເຮັດຈັ່ງໃດ? ບໍ່ໄດ້ຢາກ ຝັກເນາະ. ກິນເຍອະໆນະ ກິນໃຫ້ມັນອີ່ມເລີຍວັນນີ້. ຫາກໍມານີ້ ຫາກໍເລີກບາງທີເດ້ ເພິ່ນໄປກິນເຂົ້າ. ນ້ອງສາຍຟ້າ ມາຈົນນີ້ຈັກປີແລ້ວ? 2 ປີ. 2 ປີແລ້ວ. ໂອ້ ຄືບໍ່ເກັບໃຫ້ເພິ່ນແດ່ ອະ ທີ່ຈິງກະຄືວ່າແຫຼະ ເດັກນ້ອຍ ພີ່ນ້ອງເອີຍ ເພິ່ນກະຍັງບໍ່ຮູ້ຈັກຮັກສົມຮັກສາດອກ ເປັນເດັກນ້ອຍ ນ້ອຍກໍຄືເດັກນ້ອຍແຫຼະ ພີ່ນ້ອງ. ໂອເຄ ມາກິນເຂົ້ານຳກັນເດີບາດນີ້. ມາພີ່ນ້ອງມາ ເພິ່ນ ດຽວກໍນ້ອງເພິ່ນມາດອກ ດຽວຍາມມາພີ້ໃຫ້ນ້ອງເພິ່ນຢູ່ທາງພຸ້ນເນາະ ໃຫ້ຄົນດັງຢູ່ເຮືອນ. ເຈົ້າຂອງເຮືອນເນາະ ເຈົ້າຂອງເຮືອນຕ້ອງມາຢູ່ກາງເດ້. ກໍຍັງຕິດຄາລົມຄົມຄາຍຢູ່. ເອົາ ກິນຊາ ກິນຊາ ໄປ ໄປ ມາເນາະ. ແມ່ນ ຈະໄດ້ເພິ່ນມາແລ້ວ ຈະກິນນ້ຳເນາະ. ຕອນນີ້ເວລາບ່າຍ 1 ແລ້ວ. ແມ່ນ ບ່າຍ 1 ແລ້ວບໍ? ໂດຍ ວຽກເຮົາຍັງບໍ່ແລ້ວເດ້ນີ້. ບໍ່ເປັນຫຍັງ ກິນເຂົ້າແລ້ວອອກກຳລັງກ່ອນ. ກິນເຂົ້າແລ້ວມີເຫື່ອມີແຮງແລ້ວຈັ່ງເຮັດວຽກຕໍ່. ມີແຈ່ວປາແດກ ເປັນຕາແຊບ ແຈ່ວນ້ອງສາຍຟ້າເດ້. ແຖວເຂດນອກຍັງມີປາທູ ກໍທຳມະດາເນາະ. ເຮົາກໍໜ້າຈະມາແຕ່ໃນເມືອງນະ ເພາະວ່າມາຊື້ຢູ່ດົງເຫັນເດ້ເນາະ. ຖາມມັນຊື້ປາ. ມາເດີ ມາເດີ. ໂອ້ຍ ຂໍໃຫ້ເຈົ້າຄາລົມນີ້ເນາະ. ມາກິນເຂົ້າໄວ້ ນັ່ງພີ້. ໄດ້ຫຍັງນະ? ອໍ ຫຼາຍແນວແທ້. ນັ່ງນີ້ຕິ ກິນເຂົ້າໄວ້. ມັນທ່ຽງແລ້ວ. ເຜັດມັນ ແກະນ້ຳຕານອອກ ແກະເຜັດມັນອອກ ມັນຮ້ອນ. ເຫັນນ້ອງຢູ່ເນາະ. ໂອເຄ ໂອເຄ. ໃຫ້ເຫັນໜ້າເພິ່ນເດີ ຫົວໜ້າທີມງານເດ້. ຜູ້ຊິບໍລິຫານງານ. ແມ່ນ. ໂອ້ ທາງເພິ່ນເມືອແລ້ວພີ່ນ້ອງ. ກັບລະບໍ່? ມາກິນເຂົ້າກ່ອນ. ບໍ່ ມາກິນເຂົ້ານຳກັນຈັ່ງເມືອເນາະ. ມາ ໄປ ໄປ ໄປ. ມື້ໜ້າຕ້ອງໄດ້ກິນເຂົ້ານຳກັນແລ້ວຈັ່ງໄດ້ເມືອເນາະ. ໄປກັບກ່ອນເດີ. ໂດຍ ໂດຍ. ເດີນທາງປອດໄພເດີ. ເດີນທາງປອດໄພ. ລົງເດີນທາງເດີ. ເຕັມທີ່ຕຳຫຼວດ. ດີເດີ ພີ່ຕຳຫຼວດ. ທີ່ຕຳຫຼວດລັດເງິນເລີຍ ຈະກິນລັດທອງເລີຍຄັບ. ຂໍເພິ່ນໄປກ່ອນ. ເບິ່ງໜ້າເພິ່ນແດ່ ສະແດງວ່າແມວນະອີ່ມແລ້ວ. ເຊົ້ານີ້ ດຽວເຊົ້ານີ້ໄປເລີຍ. ຂະໜາດມັນຍັງຄົບຢູ່ຕິ. ຂະໜາດມັນຍັງມາ ຊິອ້ອມນີ້ແຫຼະ ໃນຫ້ອງກາງເນາະ. ອ້ອມໃຫ້ໄກ່ເຂົາ. ໜາບເດ້ ກິນບໍ່ໄດ້. ກິນບໍ່ໄດ້ກໍຍັງເນາະ. ໂດຍ ບໍ່ເປັນຫຍັງ. ບໍ່ອັດກໍຢາກ ອັດແຕ່ທາງເທິງກໍໄດ້ ທາງລຸ່ມບໍ່ອັດກໍຢາກ. ໄກ່ຫຼາຍນີ້ເປັນຕາຕົ້ມເນາະ. ເປັນຄົນກົວເດີ. ເອົາບໍ່? ມັນເປັນຄົນເປັນຢູ່ ແຕ່ພວກແມ່ກໍເປັນ. ປາທູນີ້ເພິ່ນໜຶ້ງແລ້ວ. ໜຶ້ງແລ້ວມາອຸ່ນ. ໜຶ້ງແລ້ວມາທອດ. ນີ້ກິນປາທູນີ້ຮະ ຍັງໄດ້ວິຕາມິນ. ສະໝອງຄືປາທູເລີຍ. ມື້ນັ້ນກິນປາດຸກເນາະ. ປາດຸກຊົນເຂື່ອນເນາະ ຊົນແລ້ວອະ ຂອງແຊບ ປາດຸກຊົນເຂື່ອນ. ເມື່ອໄດ້ເກີດແບບນີ້ ເຮີ້ຍ ເກີດຍັງ ແລ້ວ ແລ່ນໄປ ຈວດ ທາງສຸຍອມ. ແຊບແລ້ວນ້ອງແຫຼງກະ ເຄີຍເຫັນຕອນໃດ? ເຄີຍເຫັນທຸກວັນ. ວ່ານ້ອງແຫຼງທຳລະເລື່ອງອະ ໃຫ້ຕົວນີ້ 50-60 ຂຶ້ນໄປ ນ້ອງເລືອກອະ. ອໍ ຈະຢາກເມືອເນາະ ແປັບດຽວຮອດແລ້ວຕັ້ງຂອງນະ. ສະແດງວ່າຕຳຕິດບ່າວນົງຂະໜາດເດ້ນີ້. ຂ້ອຍຫັ້ນແລ່ນລົດໄວ ຂ້ອຍເຫັນລົດໃຫຍ່ຂ້ອຍກໍຍັງຢ້ານແລ້ວ. ທຳໄມລົດໃຫຍ່ມັນຈະມັກໄວທີ່ສຸດ? ພໍດີແລ້ວມັນຊິດູດເອົາໄວ້. ລົດໃຫຍ່ນະ. ຊຸບເປີສະຕາເດ້ເນາະ. ມັນທຳມະດາ ເໝາະສຳລັບ ອັນ ຊຸບເປີສະຕາ ສຳລັບຜູ້ກິນເລີຍ. ເປັນສະຕາຢູ່ແລ້ວ. ໄອດອລຂອງຫຼາຍໆຄົນ. ຫຼາຍຄົນໄດ້ກິນນຳເພິ່ນ. ມັກຢູ່ເພິ່ນຕອນນັ້ນ. ເພິ່ນເລີຍໄປຢູ່ມາ ເອົາເພື່ອນ ບ່າວຕາມາເລີຍ. ບ່າວວຽດ ຄືວ່າບ່າວວຽດ ຄືວ່າເຫັນຢູ່ບ່າວຕາປານນັ້ນ. ເຫັນເທື່ອໜຶ່ງ. ບ່າວຕາມາແລ້ວເນາະ. ມາຫານ້ອງ ມາຫານ້ອງໄປວ່າທຳອິດ ຖ່າຍຄລິບຍັງບໍ່ເປັນ. ໂອ້ ວິວມາເບິ່ງປາໂຕໝື່ນປາຍ. ວິວຄືຂຶ້ນແທ້ເນາະ. ມາຮອບທີສອງແຮ່ງຄັກ. ຄຳປູກຜັກຄັກສຸດ. ຂ້ອຍເຫັນເຈົ້າຕອນນັ້ນແຫຼະ. ນີ້ຕອນໄປທາງນີ້ນະ. ວິວ ຂ້ອຍເຫັນບ່າວແກ້ວ ກັບເຮືອຍາ ໂອ້ ຄັກ. ແລ້ວບັດນີ້ພໍດີເຈົ້າເຮັດອີ່ຫຍັງບຸ ເຈົ້າເກັບຂີ້ເຫຍື້ອ ແລ້ວບ່າວດີເພິ່ນມາບັດນີ້. ເພິ່ນຖາມວ່າຜູ້ໃດອັນນັ້ນ ບ່າວແກ້ວ. ກັບທຳອິດນະ ເພິ່ນເລີຍຖາມວ່າອ້າຍແກ້ວບໍ່? ເຂົ້າມາເຫັນນ້ອງບ່າວດີບໍ່? ບ່າວດີ ບ່າວດີຈະບໍ່ຍາກກັບເຈົ້າແລ້ວ. ແຕ່ຊິໄດ້ເຫັນກັນເນາະ. ຕອນນັ້ນຂ້ອຍຢາກມາແຮງໆ ຂ້ອຍບໍ່ຮູ້ທາງມາຊື່ໆ ຂ້ອຍບໍ່ຮູ້ວ່າມັນຊິມີທາງລັດ ຂ້ອຍຄິດວ່າຊິມາທີ່ທາງພຸ້ນ ຂ້ອຍຢ້ານຕຳຫຼວດ. ໂຄ້ງເລີຍເນາະ. ແລ້ວບອກເຈົ້າຈະເງິນເກີດບໍ່? ຄັນມາກໍບໍ່ຄຸ້ມລະ ລົດເກົ່າຂ້ອຍຕອນນັ້ນກິນນ້ຳມັນແພງ. ຍັງອີກ 3-4 ປີໄດ້ເມຍເລີຍ. ໂອ້ໂຫ ຢ່າລືມກັນເດີ. ສົ່ງຂ່າວແດ່ເດີ ເອົາເມຍແລ້ວເດີ. ມາແຫ່ເຄີຍແລ້ວ. ເອົ້າ ພໍດີມາແບບຜູ້ເຖົ້າເຈົ້າເຄີຍ ເປັນຜູ້ເຖົ້າເລີຍ ເຖົ້າແກ່ ແກ້ວຈະເປັນຫຼານໃໝ່. ເຖົ້າແກ່ເນາະ ແຕ່ວ່າ 30 ປີແລ້ວ ໃຫ້ມອນກ່ອນເລີຍ. ໝໍໃຜ? ໃຫ້ມອນບໍ່ຊີວິດກ່ອນເລີຍ. ອໍ ໂຕ ເສຍສະຫຼະອ້າຍ ອ້າຍເອົາກ່ອນ. ແນ່ໃຈບໍ່? ມັນເສຍ ເຮົາກໍຍັງຊິໄປເຮັດວຽກນຳແມ່. ງ່າຍຢູ່ ຢູ່ໄທແມ່ນບໍ່? ຊິໄປໄທບໍ່? ມັນດີຊື່ ໆ. ດີໃຈບໍ່? ຄືວ່າຈະໄປເຮັດວຽກ ໄປຫຼິ້ນແຫຼະ. ມາລີເຮົາເມື່ອກໍມາເຮັດວຽກເລີຍ. ໂອ້ຍ ໃຜຊິຮັບສົ່ງເຈົ້າ? ແມ່. ເອົາ ມັນໄປໜ້າ ນະ ເອົາ ເຂົາບອກເລີຍ ໄປກະຢ່າ ເຮືອນກະໄດ້ແລ້ວ ມັນເປັນງາມ ຢູ່ນີ້ໂລດ. ບໍ່ໄປ ໃຜຊິຢູ່ເຮືອນນີ້ ໃຜຊິຢູ່ເຮືອນ ໃຫ້ແມວນອນຢູ່ຜູ້ດຽວບໍ່? ແມ່ບໍ່ກ້ານອນເດ້ ອັນນັ້ນ ເຈົ້າບໍ່ຢູ່ ມັນຍັງຮ້ອງຢູ່. ໄປອ້າຍເພິ່ນຖ່າຍຄລິບ ເຂົາໄດ້ມາ ໄປເບິ່ງເທື່ອໜຶ່ງ ເຈົ້າກໍເລີ່ມໃຫຍ່ ເຮັດກິນເອງບັດນີ້. ເປັນຊຸບເປີສະຕາແລ້ວ. ເຈົ້າໃຫຍ່ຂຶ້ນແຮງຊິມີຄົນມາຫາຫຼາຍແລ້ວ. ບາງເທື່ອກໍຜູ້ບ່າວມາ. ນີ້ລະ ເຈົ້າເລີຍ ແມ່ດອກກັບຜູ້ສາວເມື່ອຍເດີ. ອາດຈະໄດ້ນອນຢູ່ຄົນດຽວ ອະໄລຕະລິດ ໄປຊິມາຫ່ວງມາຫາ. ກະນ້ຳໃຫຍ່ຢູ່ພຸ້ນຕິ. ນ້ອງບຸນທະວີກັນເອົາເມຍເປັນເອື້ອຍເມຍຈັກ. ໂອ້ ໄປຢູ່ນຳເມຍໄປແລ້ວ ເຮືອນເຮົາກໍຢູ່ດຽວກັນ. ເຄີຍເອົາ ເນາະ. ເຫັນນ້ອງບຸນທະວີບອກຢູ່. ໂອ້ຍ ເຫັນນະບໍ່? ມັນຊິໄດ້ເອື້ອຍໃຜນີ້ນະ. ງາມຢູ່ບໍ່ເອື້ອຍໃຜ? ບໍ່ຮູ້ໄດ້. ເອົາ ກໍສົ່ງຮູບມາໃຫ້ເບິ່ງ. ເອົາ ສົ່ງຮູບກະຕຸດົນແດ່ນະ. ໄປຢ້ຽມບໍ່? ມັນເປັນໄວລຸ້ນເນາະ ກຳລັງມ່ວນ. ກຳລັງ ງ່າຍໆ ກຳລັງບ້ານເມືອງ. ຕິຄືເຮົາ ຕິເກົ່າຫັ້ນລະ. ສຽງຈັບ ເຮົາຢາກໄປ ສຽງຈັບອາຈານເຮົາ ອາຈານບີ. ອາຈານບີບໍ່? ສຽງຄັກ ສອງຄົນເຮົານີ້ເປັນກັນຕິດກັນຕະຫຼອດ. ໄປໃສກໍໄປນຳກັນ. ອາຈານບີເດ້. ແມ່ນ ໄປຕະຫຼອດ ໄປທີ່ນອກກໍໄປນຳກັນ. ສະເພາະພີ່ບຸນນະ. ໄປ ໄອ້ພີ່ຈະເມົາ. ຍັງອີກມື້ໜຶ່ງ ມື້ອື່ນ ອາຈານບີໜ້າຈະມາຮອດ. ມີໂທຫາເພິ່ນບໍ່? ມີໂທ. ຍັງເຂົາຖ່າຍຄລິບແລ້ວໂທມາ. ເດີນທາງຢູ່ ບາງເທື່ອຂາຂັບລົດ ໜ້າກາຍນະ. ກິນເຂົ້າແລ້ວກິນນົມ. ສຳຄັນກໍເບິດແລ້ວນົມ. ແຕ່ເກົ່າຂ້ອຍຊື້ມາສອງແພັກ ນີ້ ມັນຫຼາຍເດ້ນົມ ມັນດູດເຄິ່ງໜຶ່ງຖິ້ມ. ກ່ອງຍາວ. ກິນໃຫ້ໝົດ. ໂອ້ຍ ຕາເສຍດາຍເດ້ເບິ່ງ. ລົດຊາເບິດເດີ. ແຕ່ກ່ອນອາດຈະຍັງບໍ່ ຕອນນັ້ນບໍ່ມັກກິນເພິ່ນນຸ່ງເດ້. ທຳອິດເນາະ. ນຸ່ງຂະໜາດເຂົາໄປກາມາ. ດຽວນີ້ເດ້ ລະວັງລ່ວງນະ. ບໍ່ລ່ວງດອກ. ບໍ່ລ່ວງເນາະ. ເອີ ຄືວ່າໄປກັນໄດ້. ເອົາເມຍຮູ້ສຶກແລ້ວ. ເອົາເມຍບາງຄົນກໍບໍ່ໄດ້ກິນໄດ້ເປັນແບບນີ້ເນາະ. ໂອ້ຍ ເພື່ອຊິຫາເງິນຊື້ອີກ. ເພື່ອຫາເງິນຊື້ ເປັນທຳມະດາ. ຫາເງິນຊື້ໃຫ້ລູກ ຫາເງິນຊື້ໃຫ້ເມຍນຳໃດ ສາຍຟ້າເອີຍ. ໃຜໄດ້ແຕ່ເຮົານະຍັງເປັນສາຍໂສດ. ລຳບາກໄປແທ້ໃດ ຊິກິນແບບນີ້ກໍບໍ່ໄດ້ເນາະ. ຫ່ວງລູກຫ່ວງເມຍ ສຳລັບຜູ້ຫ່ວງລະວ່າ ສະບາຍ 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 ສະບາຍ. ຊື້ມາໃຫ້ແລ້ວກໍແລ້ວ. ນີ້ກໍ ບໍ່ໃຫ້ເພິ່ນເປັນຫ່ວງ ບໍ່ໃຫ້ເພິ່ນ ແມ່ນ ອົດຢາກກະສະບາຍແບບນີ້. ກິນຫຍັງກໍເຮັດກິນໂລດ. ເຮົາກໍໄປຫາເງິນແຕ່ເຮົາ. ນີ້ກໍຄືເຮົາໄປຫາເງິນນັ້ນແຫຼະເນາະ. ທາງເມຍເຮົາກໍສະບາຍ ແລ້ວຢາກກິນເຂົ້າກິນໂລດ. ບໍ່ທະກັນໃນເວລາຫາເງິນນະ. ຢູ່ເຮືອນແຫຼະ. ໃຈທີ່ພາທາງນີ້ກໍຫ້ວຍ ກັບຄ່ຳກໍຊິບໍ່ໄດ້ອົດອີກ. ໂອ້ ເມືອກໍ 8 ໂມງບໍ່ໄດ້ໄປຮອດເຮືອນ. ກໍມີເລີຍ ເສຍນຳຫຼັງ ປ່ອຍເລີຍເນາະ ປ່ອຍເລີຍ ໄປເບິ່ງເອົາເອງນະ ເອີ ຫາຢູ່ໃນວິດີໂອ. ຢູ່ເຮືອນສັນຍານມັນກໍດີປານໃດ. ກັນກັບບ້ານເຮົາແຫຼະ ແລ່ນເຮົາໄປ ອອກໄປ ສົດນະ. ບໍ່ ສະເພາະໃນບ້ານນະ ຢູ່ເຮືອນເຮົາບໍ່ມີສັນຍານ. ອໍ ເຮົາພູດເນາະ ເນັດແຮງ. ແມ່ນ ຄັນອອກກາຍເຮືອນໜ້ອຍໜຶ່ງນີ້ນະ ປະມານ 5 ແມັດນີ້. ແຕ່ເປັນຈັ່ງໃດເຮືອນ ມັນບໍ່ເອົາສັນຍານມາ. ອ່ະ ຍັງມັນຫາຍເຈົ້າເກີນ. ມັນຫາຍ ມັນຢາກໄດ້ເມຍແລ້ວສັນຍານ. ເອີ ມັນດີ ເຮືອນເຈົ້າມັນບໍ່ມີຄົນດອກ ມັນແຕ່ງງານ ເຮືອນເຈົ້າ ເນາະ. ຢູ່ນີ້ມີແຕ່ລາວເກົ່າແຮງ. ມັນຢູ່ໃນນີ້ກໍບໍ່ມີ. ໃນມາເຈົ້າກໍເປີດຊ່ອງນະ ໄປນຳກັນ. ເຈົ້າເປັນຄົນດັງແລ້ວ ແຮງດັງແລ້ວ. ດັງແຕ່ນ້ອຍເລີຍ. ຄາວດຽວເລີຍ. ອາຍຸ 10 ປາຍປີ ຈັກໜ້ອຍກໍໂອເຄແລ້ວແຫຼະ. ເປີດອອກໄປ ຂັບລົດໄດ້ ໄປມາສະດວກ. ປັ່ນຈັກກະຍານນັ້ນແຫຼະ ຂຶ້ນເຊໂປນ. ມັນໃກ້ແລ້ວນະ. ລອງເບິ່ງນະ ເອົາ ເອົາຊີວິດລອດນະ. ປັ່ນຈັກກະຍານໄປເຊໂປນດ້ວຍຕົວເອງ. ເອົາອີກ ທີນີ້ນະຢາກຈ່ອຍຢູ່ຜູ້ດຽວ ແຕ່ເກົ່າເດ້ ຈະເມັມ ໜ້າຈົນເບັ່ງ. ດຽວນີ້ເລີ່ມລົງນະ ລົງ ໄດ້ຢືນຫ່າງເດ້. ເຈັບເກງ ບໍ່ ບໍ່ໄດ້ຫຼິ້ນເລີຍ. ມັນເຫຼືອວ່າມີແຕ່ຫຼິ້ນ ມັນມີແຕ່ເພງ. ເວລາເພິ່ນຫຼິ້ນເພງໃນໄຟ ຢູ່ກັນສົບ ປາດໂທ້ ມັນນະ ຈິງຈັງເລີຍ. ເອົາອັນນີ້ອ່ະເນາະ ຊົ່ວໂມງໜຶ່ງຫຼິ້ນເທື່ອໜຶ່ງ. ມາຫຼິ້ນຕາໜຶ່ງ ບາງເທື່ອກໍອອກໄປ. ມັນໄດ້ບໍ່ໄດ້ເນາະ. ມັນບໍ່ຄັກ. ມັນບໍ່ຄັກ. ຂອບຄຸນຫຼາຍໆເດີ. ໄປ ພໍ່ແມ່ພີ່ນ້ອງເອີຍ ໄດ້ຈົບໄວ້ພຽງສ່ຳນີ້ເດີເນາະ. ໂດຍ ນ້ອງສາຍຟ້າເອີຍ ອີ່ມຫຼືວ່າກິນເຂົ້າມື້ນີ້? ແລ້ວ ອີ່ມແລ້ວເນາະ. ໂດຍ ອີ່ມແລ້ວ ໄປກິນນົມຕໍ່. ບຳລຸງ ບຳລຸງ ບຳລຸງ. ເອີ ບຳລຸງນົມ. ໃຫ້ພີ່ນ້ອງຢູ່ໃນຫ້ອງໃໝ່ເດີ ຂອບຄຸນ ຂອບຄຸນຢູ່ດີມີແຮງທຸກທ່ານເນາະ ທີ່ເຂົ້າມາຮັບຊົມມື້ນີ້ ເຮົາກໍພ້ອມໜ້າພ້ອມຕາກັນ ພໍ່ແມ່ພີ່ນ້ອງ. ໂດຍ ບ່າວແກ້ວ ບ່າວນ້ອງ ພໍ່ແມ່ພີ່ນ້ອງເອີຍ. ເດີ ເອົາຍາວໆລົງເລີຍເດີເນາະ ເປັນຄົນຕັດຕໍ່. ຈັກນາທີແລ້ວນະ? 19. 19 ໄວແລ້ວຫວາ? ພໍດີເລີຍ ຄົນບໍ່ໄດ້ຕັດເລີຍ ຄັນມັນບໍ່ໄດ້ຜິດພາດ. ເອົາ ໃຫ້ພີ່ນ້ອງກໍຊິໄດ້ອຳລາພາຈາກກັນເດີ. ຊົ່ວໂມງເຄິ່ງ ພັນໜຶ່ງຕາຍ. ຊິເອົາອາຫານໃຫ້ໝາເດີ ພີ່ນ້ອງ. ຄຸກ ຄລຸກ ຄລຸກ ຄລຸກໃສ່ກັນ. ອາຫານ ອາຫານ. ມາພີ້ດຳ ດຳ ດຳ ມາພີ້. ອາຫານດຳແດງ. ດຳ ດຳ ດຳ. ນີ້ ເຄີຍເຫັນບໍ່ໝາແດງ? ເອີ ແດງ ແດງ ແດງ. ເອີ້ນດຳກໍມາ ເອີ້ນແດງກໍມາ. ມັນຮູ້ໝົດສອງພາສາ. ມາພີ້ ມາພີ້ ເພື່ອນ ເພື່ອນ ມາພີ້. ແດງ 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 ແດງ. ໂອ້ຍ ແດງເພື່ອນລັກນີ້. ເຈົ້າເຮັດອິນໂທໃຫ້ຂ້ອຍເລີຍ. ຈັກໜ້ອຍເນາະ. ເອີ ພໍດີຖ່າຍຄລິບ ຂ້ອຍຊິເອົາເງິນໃຫ້ຄ່າເດີນທາງ. ເບິ່ງ ມາພີ້ ມາພີ້. ຄົນລະ 2,000. 2,000 ບາດ. 2,000 ດຽວ ມັນຈະເອົາມາ. ແມ່ນ. ເອົາກິນເພື່ອນ ກິນເພື່ອນແດງ ກິນເລີຍຄັບ. ໂອ້ຍ ອອກພາສາໄທອີກເດີ ພີ່ນ້ອງ. ຄັບຜົມ. ກິນສິຄັບ. ກິນແຕ່ກັບຫຼາຍເດີ ມັນຊິເປືອງ ຫັດກິນເຂົ້ານຳແດ່ ຈັ່ງຊັ້ນຕົວະ. ມື້ບໍ່ມີກັບຊິເຮັດຈັ່ງໃດ? ມັນບໍ່ໄດ້ຢາກ ປັດເນາະ ກາງປ່າຜັກ. ໂອ້ ເພິ່ນມາປະຕິບັດໜ້າທີ່ລະ. ຄືຫາຊຽມຊື່ເດີ ຊຽມຊື່ ຊື່ລົດແມັກໂຄ. ເອົາ ຊິຂຸດຫຼັກເດ້ ຊິ ສຽມ ສຽມ. ໂອ້ຍ ນ້ອງໝາກຳລັງກິນເຂົ້າແຊບໆ ເພື່ອນພີ່ນ້ອງ. ກິນເຍີະໆນະ ກິນໃຫ້ມັນອີ່ມເລີຍວັນນີ້. ມາກໍມາເດ້ ຫາກໍເລີກບາງທີເດ້ ເພິ່ນໄປກິນເຂົ້າ. ນ້ອງສາຍຟ້າ ມາຈົນນີ້ຈັກປີແລ້ວ? 2 ປີ 2 ປີແຫຼະ. ໂອ້ ມັນກໍເກືອງ່າຍເນາະ ມັນກໍຮູ້ຈັກຄົນພ້ອມ ຜູ້ໃດເຂົ້າມາດຸໆ ບໍ່ເຫົ່າບໍ່ຫຍັງ. ດີແລ້ວເອົາຕົວຜູ້ ຄັນເອົາຕົວແມ່ນີ້ ມີໂອກາດໄດ້ລູກຫຼາຍ ລ້ຽງຊິບໍ່ໄຫວ. ເອົາ ພໍ່ແມ່ພີ່ນ້ອງ ຈົບພຽງເທົ່ານີ້ກ່ອນເດີ. ຂໍຂອບໃຈ ຂອບພະຄຸນຫຼາຍໆ ທີ່ຮັບຊົມ ເບິດສູ່ຄູ່ສູ່ຄົນ ທີ່ໃຫ້ກຳລັງໃຈ ແລະ ມອບສິ່ງດີໆໃຫ້ກຳລັງໃຈ ໃຫ້ພີ່ນ້ອງຄອມເມັນກຳລັງໃຈ ຂອບພະຄຸນຫຼາຍໆເດີ ພໍ່ແມ່ລຸງປ້າ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວກະມາເກືອໝາ ນ້ອງແດງ ນ້ອງແດງຊື່ເພິ່ນ. ເບິ່ງເພິ່ນກິນເປັນຕາແຊບຢູ່ ກິນບໍ່ເບິດນີ້ໝົດຈື່ເດ້ນີ້. ແຕ່ຄືຊິເບິດຢູ່ດອກ ພໍ່ແມ່ພີ່ນ້ອງ ຕາມເບິ່ງເພິ່ນຄືຊິຫິວ. ແຕ່ວ່າບໍ່ເຫັນອັນແມວບຸນມີເພິ່ນ ຈັກບໍ່ເຫັນໄປຢູ່ໃສ. ຮະ? ເປີດມັນອອກໄດ້ ຈັ່ງໃດມັນຂີ້ມັນຍ່ຽວໃສ່. ເອົາ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ. ເອົາ ກໍມີພໍ່ແມ່ພີ່ນ້ອງຫຼາຍຄົນວ່າ ເກັບຖັງນ້ຳນ້ອງສາຍຟ້າເຂົ້າໃນແດ່ເນາະ ພໍ່ແມ່ພີ່ນ້ອງ. ກໍຊິເກັບເຂົ້າໄປໃນຫ້ອງນ້ຳ ຫ້ອງນ້ຳຕົວນີ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່າຕົວນີ້ຄືຊິບໍ່ໄດ້ໃຊ້ ເອົາໄວ້ນີ້ມັນກໍຊິກອບເດ້ ພໍ່ແມ່ພີ່ນ້ອງເນາະ. ມັນຊິກອບ ມັນຊິພັງ ມັນຖືກແດດ ຖືກຝົນ ຖືກແດດນີ້ແຫຼະ ທີ່ສຳຄັນຖືກແດດດຸ ມັນກໍຊິພັງ. ຖ້າເປັນໄປໄດ້ ພໍ່ແມ່ພີ່ນ້ອງ ແຖວນີ້ເກັບເສດອິດນີ້ເນາະ ເສດອິດມັນບໍ່ງາມປານໃດ ເກັບ ຫຼືເກັບໄວ້ເປັນກ່ອງໝ່ອງໃດໝ່ອງໜຶ່ງ ແລ້ວກໍທຸບໆໆ ໃຫ້ມັນສະຫຼາຍໄປ ໃຫ້ມັນລະລາຍ ເມັດນ້ອຍໆ ວ່າຊັ້ນເຖາະ ເພື່ອໃຫ້ມັນສະອາດ. ພໍ່ແມ່ພີ່ນ້ອງຫຼາຍຄົນກໍວ່າ ນ້ຳຂ້າງນີ້ ບໍ່ແມ່ນ ເຮັດເຮືອນຄົວຂ້າງນີ້ ເພາະວ່າປະຕູນີ້ກະເປີດອອກມາແລ້ວເຂົ້າຄົວເລີຍ. ພໍ່ແມ່ພີ່ນ້ອງບາງຄົນບາງທ່ານແນະນຳມາ ພໍ່ແມ່ພີ່ນ້ອງນະ. ແຕ່ຄວາມຄິດບ່າວນົງກໍຄິດວ່າໜ້າຈະໝ່ອງນີ້ແຫຼະເໝາະສຸດ ຄິດວ່າໝ່ອງນີ້ແຫຼະ ເປີດມາແລ້ວກະເຂົ້າເຮືອນຄົວເລີຍ ພໍ່ແມ່ພີ່ນ້ອງເນາະ. ເຂົ້າເຮືອນຄົວເລີຍ ເພື່ອຫຍັງ? ຍາມຝົນເດ້ ພໍ່ແມ່ພີ່ນ້ອງ ຍາມຝົນກໍບໍ່ໃຫ້ມັນລຳບາກ ຄັນຢູ່ພີ້ກໍລຳບາກເຕີບເດີ ພໍ່ແມ່ພີ່ນ້ອງ. ຍາມຝົນກໍຊິແລ່ນວິ່ງໄປວິ່ງມາ ອີກບໍ່ກີ່ເດືອນກໍຝົນເດ້ນີ້. ວິດສົງການນີ້ກໍ ໂອ້ຍ ຝົນກໍເລີ່ມມາແລ້ວ. ຄິດວ່າແຖວນີ້ມັນຊິເປັນນ້ຳຈົງໂລງເດ້ ພໍ່ແມ່ພີ່ນ້ອງ ແຖວນີ້ມັນຕ່ຳນີ້ ນ້ຳມັນຊິຂັງໃນແຖວນີ້ ບ່າວນົງວ່ານະ. ຖ້າເອົາດິນຕະພຸ້ນມາກະ ຮູ້ສຶກວ່າມັນກະບໍ່ເຖິງຂັ້ນວ່າຊິສູງປານໃດ ແຕ່ກະສູງສ່ຳທີ່ເຮົາຖົມນັ້ນແຫຼະ ພໍ່ແມ່ພີ່ນ້ອງ ກະຊິສູງແດ່ໜ້ອຍໜຶ່ງ. ນີ້ ຖ້າເຮັດຄົວໝ່ອງນີ້ງາມ ກະບໍ່ໄດ້ວ່າຊິຢູ່ກາງ ເອົາຢູ່ຂ້າງໆນີ້ ປຶບໆ ນີ້ໃຫ້ມັນຕໍ່ກັນເລີຍ. ສົມມຸດວ່າປະຕູຝັ່ງນີ້ກະໃຫ້ມັນປະຕູຊື່ກັນເລີຍນະ ປະຕູຄົວ ໃຫ້ມັນຫັນໜ້າໄປພຸ້ນ ແລ້ວກະຫັນມາພີ້. ມັນກະຊິ ນ້ຳຈາກສັງກະສີຕົວນັ້ນໄຫຼລົງມາເນາະ ພໍ່ແມ່ພີ່ນ້ອງ. ຖ້າໃກ້ອັນນີ້ຫຼາຍ ຖ້າໃກ້ຫຼັງຄາເຮືອນ ກໍຫຍັບອອກມາໜ້ອຍໜຶ່ງ ກໍໜ້າຈະໄດ້ຢູ່. ດົນໆໄປມີງົບກໍ ຫ້ວຍ ເຮັດຮາງລິນອີກ ແຮງແລ້ວເລີຍບາດນີ້ ບໍ່ມີຝົນຍ້ອຍລົງມາ ໄປຍ້ອຍໄປທາງອື່ນນະ ພີ່ນ້ອງ. ເອົ້າ ຊິໄດ້ເກັບຖັງອັນນີ້ເຂົ້າກ່ອນ ໄປພີ່ນ້ອງ. ໃຫ້ພີ່ນ້ອງເຫັນຫຼາຍເທື່ອແລ້ວວ່າ ຄືບໍ່ເກັບໃຫ້ເພິ່ນແດ່. ທີ່ຈິງກະຄືວ່າແຫຼະ ເດັກນ້ອຍ ພີ່ນ້ອງເອີຍ ເພິ່ນກະບໍ່ຮູ້ຈັກຮັກສົມຮັກສາດອກ. ເປັນເດັກນ້ອຍ ນ້ອຍກໍຄືເດັກນ້ອຍແຫຼະ ພີ່ນ້ອງ. ຈະໃຫ້ເພິ່ນຮັກສາຄືຜູ້ໃຫຍ່ນີ້ກໍຍາກຢູ່ໄດ໋. ຄັນຜູ້ໃຫຍ່ຄືເຮົາ ເອົາ ຮູ້ຈັກຮັກສົງຮັກສາ. ໂອ້ ໝ່ອງນີ້ມັນບໍ່ມີແນວເກາະ ບໍ່ມີຕະປູເຮັດຊັ້ນນະ ມີຕະປູນີ້ຂ້ອງໄວ້ ຊິມີວິທີໜຶ່ງໄວ້ພີ່ນ້ອງ ຕອກໂຕນີ້ແລ້ວກະບິດໄມ້ແບບບິດປິກໜ້ອຍໜຶ່ງນະ. ຫຼືເອົາຕະປູ ຕະລະບິດ ນັອດ ຂັນໄວ້ໃນນີ້ກໍພໍໄດ້ເກາະເນາະ. ເກາະບາດນີ້ພີ່ນ້ອງ ເອົ້າ ລົມມັນມາແຮງ ມັນກໍເລີຍອັນນັ້ນ. ໂອເຄ ພີ່ນ້ອງ ສ່ຳນີ້ກ່ອນ ຄ່ອຍວ່າກັນໃໝ່ນະ ຄ່ອຍວ່າກັນໃໝ່. ອັນນີ້ກໍແຊແອວຂອງນ້ອງບຸນທະວີ ຄິດວ່າ ຈົບພຽງເທົ່ານີ້. ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ.